ໂທ້ ພີ່ນ້ອງເອີຍ ເອົາ ເປີດພາບມາກໍໄດ້ ໂທ້ ຢ່າງລວດເລັວ ພີ່ນ້ອງເອີຍ. ເບົາຕູນຈັດການຜູ້ດຽວເດ້ນີ້. ໂດຍ ສະບາຍດີ. ເພິ່ນກໍ່ເອງເດ້ພີ່ນ້ອງເອີຍ. ເບົານົງນັ່ງເບິ່ງເພິ່ນ. ໂອ້ ໂຕ ຢາກຄົດໆແດ່ພີ່ນ້ອງເອີຍ. ເຮົາກໍບໍ່ແມ່ນຊ່າງຫັ້ນນະ ເອີ້ນວ່າສະໝັກຫຼິ້ນພີ່ນ້ອງເອີຍເນາະ. ເຮົາກໍເຮັດຈັ່ງໃດ ບໍ່ມີເງິນຊິຈ້າງຊ່າງ ເຮັດເອງ ກໍບໍ່ຍາກດອກພີ່ນ້ອງເອີຍເນາະ. ເຮັດມັນບໍ່ຍົບບໍ່ງາມກໍດີກວ່າຫ້ອງນ້ຳໂຕເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ເອົາແພບັດແພຫຍັງກວມຂຶ້ນວ່າ ຈັກມື້ໃດງູຊິກ່ຽວຄໍພີ່ນ້ອງເອີຍ ຕອນໄປຖ່າຍເນາະ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ສູ່ຄົນເນາະ. ບໍ່ແມ່ນຈະເປັນຝັ່ງລາວຝັ່ງໄທ ຕ່າງປະເທດກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ເມື່ອຍ ສອງຄົນຈັດການມື້ນີ້ພີ່ນ້ອງເອີຍເນາະ. ດີແຕ່ນ້ອງກະເດີຍເພິ່ນຊ່ອຍ ເອີ້ນວ່າປະສົມປູນ ປະມານ ຄາດຄະເນພີ່ນ້ອງເອີຍເນາະ ບ່າວນົງກັບບ່າວຕູນວ່າປະມານ 4 ມື້ແລ້ວພີ່ນ້ອງເອີຍເນາະ ເຮັດ. ເພາະວ່າກໍ່ນີ້ ຖ້າວ່າຢ້ານມັນບໍ່ໂຍດນີ້ ມື້ໜຶ່ງນີ້ ຄັນວ່າຕັ້ງໃຈກໍ່ກໍແລ້ວພີ່ນ້ອງເອີຍ ມື້ໜຶ່ງ ແຕ່ຢ້ານມັນໂຍດລົງພີ່ນ້ອງເນາະ ເພາະມັນເປັນບລັອກ ມັນໜັກເດ້ ມັນບໍ່ຄືດິນຈີ່ ບໍ່ຄືອິດພີ່ນ້ອງເອີຍເນາະ ດິນອິດດິນຫຍັງຫັ້ນນະ ຄືດິນຈີ່ ບ່າວນົງເອີ້ນວ່າ ອັນນີ້ເປັນບລັອກ ມັນໜັກ ມີແຕ່ຕັ້ງໄວ້ ຕັ້ງໄວ້ຊື່ໆ ຕັ້ງແລ້ວກໍກໍ່ໄປ ເອີ້ນວ່າມັນ ຢ້ານມັນໂຍດ ເຄາະບໍ່ໄດ້ເດ້ພີ່ນ້ອງ ເຄາະໜ້ອຍໜຶ່ງນີ້ກໍ ມັນຊິດຸ້ງກາງພີ່ນ້ອງເອີຍເນາະ. ໂຕນີ້ຊິຂັ້ນພີ່ນ້ອງເອີຍ ຂັ້ນເຮັດ 3 ແມັດຄູນ 2 ແມັດ 20 ພີ່ນ້ອງເອີຍເນາະ. 3 ແມັດຄູນ 2 ແມັດ 20 ເດ້ນີ້ ກວ້າງເຕີບ. ອັນວ່າຊິເຮັດສູງ ໂຕນີ້ນີ້ສູງພີ່ນ້ອງ ບ່າວນົງເລີຍວ່າເຮັດຕ່ຳໆ ໂຕນີ້. ຈະຊິເຮັດຈັ່ງໃດ ເອົາປະຕູບ່ອນນີ້ບໍ່ ປິ່ນມານີ້ບໍ່ ເຮັດອັນນີ້ເອົາບໍ່ ເຂົ້າມານີ້ກໍ ບ່ອນນີ້ກໍເປີດມານີ້ພີ່ນ້ອງເອີຍ ເຂົ້າໄປອາບນ້ຳ ເປີດໄປທາງພຸ້ນ. ໂຕນີ້ກໍ່ເລີຍບໍ່ ເຮັດແບບໃໝ່ ເຂົ້າມາປຶບ ປຶບ ໂຕນີ້ກໍເປີດໄປພຸ້ນ ປະຕູໂຕນີ້ ເປີດໄປທາງນັ້ນ ຕອນນັ້ນ ໂຕນີ້ກໍເປີດໄປເຂົ້າໃນທາງນັ້ນພີ່ນ້ອງ. ເປີດເຂົ້າໃນ ອາບນ້ຳກະລັອກ ຊິລັອກມາບັດນີ້ ເຮັດແບບນັ້ນເອົາແລ້ວຊິວ່າເນາະ ຕູນເນາະ. ເອົາປະຕູທາງໃນເນາະ ເຮົາບໍ່ຢາກຕັດນະ ເສຍດາຍ ມັນເຖິງແມັດ 9 ເນາະ ແມ່ນບໍ່? ຊິງາມບໍ່? ກໍງາມຢູ່ດອກອັນນີ້. ມັນກໍເຮັດນີ້ເດ້ ນີ້ ນີ້ເດ້ ເພາະວ່າຫ້ອງນ້ຳເຂົ້າໄປຖ່າຍຊື່ເນາະ ມັນຊິຫາໃຫຍ່ ເອົາລົດໄປ ເຮັດແນວໃດໄປໂລດເດ້. ເປັນຈັ່ງໃດ ມັນຕິ່ງເດ້ນີ້ ໂອ້ ມັນບໍ່ນັ້ນເດ້ພີ່ນ້ອງເອີຍນີ້. ບໍ່ແໜ້ນໄດ໋ ຢ່າໄປຈັບເດີ. ໄດ້ແລ້ວ ສ່ຳໃດສ່ຳໜຶ່ງໂຕ ບໍ່ເຄາະແຮງເດ້ ໄປຢູ່ເດ້ນີ້. ຢາກເດັ່ງຢູ່ເດ້ ເດັ່ງກາງຢູ່ເດ້. ອັນດຽວນີ້ກໍພໍແຫຼະພີ່ນ້ອງເອີຍ ຢ່າໃຫ້ເດັກນ້ອຍມາກວນເດີ. ມັນຊິເດັ່ງ ມັນຊິເດັ່ງກາງນີ້ ຄົດອີ່ຫຼີເດ້ໂຕນ ມັນຄົດ. ບໍ່ນັ້ນເອົາ ຍູ້ຂຶ້ນກໍໄດ້ ຍູ້ຂຶ້ນ ຍູ້ຂຶ້ນ ມັນກໍຂຶ້ນ ບໍ່ຍູ້ແນວນັ້ນນະ ມັນຊິຄົດໄດ້ນັ້ນ. ຍູ້ເອົາແນວນີ້ ເອົານີ້ ຈັບເອົານີ້ ແລ້ວກໍໄປນີ້ ມັນກໍໄປເດ້ ນີ້ ມັນກໍ ໂຕນີ້ກໍອັນນີ້ ອັນໂຕນັ້ນຫົວນັ້ນມານີ້ ຫົວອອກ ຫົວອອກໜ້ອຍເນາະ ນີ້ ມັນກໍໄປເດ້. ຄັນເຈົ້າຍູ້ນີ້ມັນບໍ່ໄດ້ເດ້ ຍູ້ຍິ ຍູ້ຍິຕຸນເລີຍເດ້ ເພາະວ່າມັນນັ້ນພີ່ນ້ອງເອີຍ. ນີ້ກໍໄດ້ເດ້. ອັນດຽວນີ້ກໍພໍແລ້ວ. ກໍຊື່ແລ້ວ. ປັບໃຫ້ຊື່ບໍ່ຍາກດອກ ຈັບຊ້າຍຈັບຂວາກໍແລ້ວ. ນີ້ ໄປສູນຍາວໆໆນີ້ ງ່ອຍທ່ອນນັ້ນເລີຍ. ໂອເຄ ໄດ້ແລ້ວ. ສະບາຍດີເດີ. ໂດຍ ສະບາຍດີ. ໂດຍ ພີ່ນ້ອງເອີຍ ນ້ອງທິບພະຈັນຊ່ອຍຈົນຄ່ຳເນາະ. ມື້ອື່ນກໍມາອີກບໍ່? ໄປເກັບກາເຟບໍ່ມື້ອື່ນ? ມາຊ່ອຍອີກ. ຄັນບໍ່ຄາກໍມາ. ຄັນວ່າຊິໄປຫາເງິນເກັບກາເຟກໍໄປໄດ້ເນາະ. ແຕ່ວ່າຄັນມີບ່ອນໄປ ຫາເງິນ ຄັນມີ ຖ້າບໍ່ມີກໍມາຊ່ອຍນ້ອງກະເລີຍເພິ່ນເດີ. ຊ່ອຍນີ້ແຫຼະພີ່ນ້ອງເອີຍ ຊ່ອຍປະສົມປູນໃຫ້ບ່າວນົງກັບບ່າວຕູນນີ້ແຫຼະ. ຄັນຊິປະສົມເອງກໍໄດ້ຢູ່ ແຕ່ມັນຊິບໍ່ໄວເນາະ. ພໍດີຄ່ຳເລີຍພີ່ນ້ອງເອີຍ ວ່າຊິແວະຫານ້ອງບອງອີກຈັກໜ່ອຍ. ດຽວຊິມອບເງິນໃຫ້ບ່າວຕູນກ່ອນ ມີຂ່າວດີສຳລັບບ່າວຕູນ. ນ້ອງກະເລີຍນີ້ມີແຕ່ນີ້ແຫຼະຂ່າວດີເຈົ້າ ໄດ້ຫ້ອງນ້ຳໃໝ່. ໂດຍ ແມ່ນຂ່າວດີ. ມີບ່ອນຖ່າຍສະດວກສະບາຍເນາະ. ຖ້າວ່າບໍ່ມີປອກວິດພີ່ນ້ອງເອີຍເນາະ ບ່າວນົງວ່າຊິຊື້ປອກວິດໃໝ່ຫັ້ນນະ ແນວເຮັດໃໝ່ ຊິແຈ້ງຜູ້ໃຫຍ່ເພິ່ນແນວນັ້ນເນາະ. ມັນມີແລ້ວກະຊິທຸບຖິ້ມກະເສຍດາຍບາດນີ້ ແມ່ນບໍ່? ມີເສຍດາຍ ສອງ ພື້ນທີ່ ພື້ນທີ່ກໍເປື້ອນເດ້ຕອນນີ້ນີ້. ເຂົາໃສ່ ເຂົາໃສ່ແລ້ວກໍຊິໄດ້ດູດອີ່ຫຍັງຫັ້ນນະ ມັນ ໂອ້ຍ ເສຍຫຼາຍເນາະ. ໂດຍ ແຕ່ວ່າເຈົ້ານີ້ 10 ປີກໍບໍ່ເຕັມດອກ ແມ່ນບໍ່? ໂດຍ ສາມບໍ່ ບໍ່ເຕັມບໍ່. ຈັກປີລະເຮັດ? ຮະ? 2 ປີ 3 ປີ 4 ປີ 4 ປີບໍ່? 4 ປີບໍ່ເຕັມດອກ ເພາະວ່າບໍ່ໄດ້ສູ່ຢູ່ເຮືອນພີ່ນ້ອງເອີຍເນາະ. ໂດຍ ໄປບໍ່ຂໍແຮງເດີ ສ່ຳໃດສ່ຳໜຶ່ງນີ້ນະ. ຫັ້ນໆ ນັ້ນແຫຼະ ຍັງແງກໆຢູ່ເດ້ ເຄາະແບບນັ້ນ. ເພາະວ່າໄປເກັບກາເຟຍາມນີ້ເນາະ ໄປຖ່າຍຢູ່ປ່າເລີຍ ຕື່ນແຕ່ເດິກ ສູ່ເຂົ້າແນວໄປນອນວຽດ ຢູ່ນຳວຽດ. ໂດຍ ບໍ່ໄດ້ຢູ່ບ້ານ ບໍ່ໄດ້ຢູ່ເຮືອນ. ນຳວຽດ ໂອເຄ ໄປ ນັ້ນເດີ ຖ່າຍເບິ່ງນັ້ນເດີ ອ້າຍຊິກໍ່ເບິ່ງໃຫ້ມັນແລ້ວພີ່ນ້ອງເອີຍ. ວາງກອກເລີຍເດີ ບໍ່ໃຫ້ເຫັນກອກເດີ ຍິນບໍ່? ບໍ່ຖ່າຍໃສ່ຈຸກກອກເລີຍ. ອາເລົາ ໄປໃສເຈົ້າ? ອ້າວ ຄືມາທາງນີ້? ຄືມາທາງນີ້? ໄປຮັບຈ້າງ ຮັບຈ້າງບໍ່? ແມ່ນບໍ່ ຫຼືມາເມຍມາສວນນີ້? ແມ່ນ ໄປຮັບຈ້າງບ້ານໂນນຫີນ ບ້ານໂນນຫີນ. ເກັບກາເຟບໍ່? ໄປຮັບຈ້າງເກັບກາເຟ. ໂອ້ ມາແຕ່ປັນທຸງວາຍພີ່ນ້ອງເອີຍ ແມ່ເພິ່ນ ແມ່ເຖົ້ານ້ອງສາລີ ມາແຕ່ບ້ານທຸງວາຍພຸ້ນໃດ໋ນີ້. ຂີ່ລົດຫຍັງເມືອ? ຂີ່ຕອກ ຕອກໆ. ໂອ້ ພີ່ນ້ອງເອີຍ ໂອ້ ມາຮອດພີ້ ເພິ່ນກະຫາເງິນເກັ່ງຢູ່ເດ້ພີ່ນ້ອງ ແຕ່ແມ່ເພິ່ນ ແປ້ງກໍມັນຄົດ ບ່ອນນີ້ມັນຄົດ. ມັນແຫ້ງແລ້ວ ແປ້ງຍາກເດ້ມັນນະ. ໂອເຄ ຈົບ. ຫຍັງວະ ແປ້ງຊື່ ຊື່ເຢັດ ເນີ້ຍ ແປ້ງຊື່ເຢັດ ພີ່ນ້ອງເອີຍ. ມັນຢາກນັ້ນແດ່ ມັນຢາກຄົດນະ ນີ້ ຫົວມັນເຂົ້າອອກນອກ ຈັບໃສ່ນັ້ນນະ ບໍ່ໃຫ້ມັນນອນນະນະ ມັນຊິນອນມານີ້. ໂອເຄ ຊັ້ນກໍໄດ້ແລ້ວ. ຈັກໜ່ອຍອ້າຍຊິແປງເອງນຳຫຼັງ ມີແຕ່ເຈົ້າກໍ່ມາເລີຍໂລດ ຊິແປງເອງດອກ ມັນຊື່ ບໍ່ຍາກດອກ. ສອງຄົນພີ່ນ້ອງເອີຍ ບໍ່ ໂອ້ ເກືອບຖືກຕາ ເກືອບຖືກຕານ້ຳຕົວນີ້. ນ້ຳປູນພີ່ນ້ອງເອີຍ ເກືອບຖືກຕາຊ້ຳ. ສອງຄົນອ້າຍນ້ອງເຮັດມື້ນີ້. ບ່າວໂກກ່ຽວເຂົ້າບໍ່? ບໍ່ຕູນ ບໍ່ໄດ້ແຊັດຫາບໍ່? ບໍ່ໄດ້ແຊັດມາບໍ່? ງຽບກິບເລີຍເນາະ. ອົກຫັກນຳ ແຊັດຢູ່ ເພິ່ນຖາມເຈົ້າຢູ່ໃສ ນ້ອງກໍວ່າຢູ່ ນ້ອງກໍເລີຍ ນ້ອງຍັງຢູ່ເຮືອນ. ເພາະວ່ານ້ອງຄິດວ່າສົງສານຮອດກໍມານີ້ເລີຍ. ງຽບເລີຍບໍ່? ງຽບເລີຍ. ແຊັດວ່າຢູ່ໃສ ມາເທົ່ານັ້ນ. ນ້ອງກໍເລີຍງຽບກິບ. ເພາະວ່າເຈົ້າບໍ່ໄດ້ເກັບກາເຟເດ້ ຈະເກັບກາເຟບໍ່ຈັກເພິ່ນຊິມາ ເພິ່ນມັກເກັບກາເຟ. ຮະ? ເພາະວ່າເພິ່ນມັກເກັບກາເຟເດ້. ວານນີ້ຕິເນາະ ເກັບກາເຟ. ວັນນີ້ເກັບກໍບໍ່ເຫັນມາ. ໂອ້ ຢ່າໄປອີງເດີນ້ອງ ທີ່ປະຈັນ ອີງພໍດີແລ້ວເວີຍ ທ່ອນໄດ້ຢູ່ ເບິ່ງເດັກນ້ອຍໄດ້ເດີ ກະເດີຍເດີ ຕອນພວກອ້າຍເມືອຫັ້ນ ຫ້ວຍ ເດັກນ້ອຍເຂົາມັງ ໄດ້ຍິນບໍ່? ເຂົາມັງໃນແບບຢາກຫຼິ້ນຫຍັງລະວັງເດີເວີຍ ພວກອ້າຍກໍ່ຈົນໝົດມື້ເລີຍ ມາເຫັນປາງາງ ເມື່ອຍເດ້ພີ່ນ້ອງເອີຍ ຄັນມາເຫັນຫຼົ່ມປາງາງນີ້ເນາະ ປະມານຍັງສອງສາມຄຸພີ່ນ້ອງ ມື້ອື່ນໜ້າຈະແລ້ວກ່ອນ ບໍ່ແລ້ວຍັງໜ້ອຍໜຶ່ງມື້ອື່ນ ຄັນວ່າພໍ່ນ້ອງກໍ່ເປັນແນ່ຕິ ມື້ອື່ນຕອນເຊົ້າກໍ່ ເປັນບໍ່? ບໍ່ເຄີຍເຮັດບໍ່? ຄິດວ່າແບບໄປຮຽນຊ່າງມາ. ບໍ່ເຄີຍ. ບໍ່ເຄີຍໄປບໍ່? ເຄີຍໄປຮຽນກໍ່ຮຽນຫຍັງ ໄປຮັບຈ້າງນະກໍ່ ເພາະວ່າໄມ້ມັນເປັນເນາະ. ເພາະອ້າຍກະໄປເອົາ ໄປນີ້ແຫຼະພີ່ນ້ອງ ແບບໄປເຮັດກໍ່ສ້າງນຳເຂົາ ແລ້ວເຮົາກະຈັບມາເອົາໄວ້ ແນວໃດມັນນັ້ນ ເຮົາກະຈັບໃສ່ເຮັດເອງ ວ່າຊິງາມບໍ່ ເຮົາບໍ່ໄດ້ຮຽນເດ້ແມ່ນບໍ່? ແລ້ວເຮົາເຫັນເຂົາເຮັດ ເຮົາກະເບິ່ງ ເຮົາໄປເປັນລູກນ້ອງເຂົາ ເບິ່ງຕາມນັ້ນຫັ້ນແຫຼະ. ມາ ເຫັນຢູ່ບໍ່? ມືດຕຶບບໍ່ຈັກ ມືດບໍ່? ແຕ່ບໍ່ມືດປານໃດ. ເປີດກັນເອົາ. ມື້ໜຶ່ງມັນເກີະພີ່ນ້ອງເອີຍເນາະ ບ່າວນົງເປີດຫົວຄລິບ ບໍ່ແມ່ນນະ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ວ່າຈະວ່າບໍ່ແມ່ນ ເປີດຄລິບ ມັນເກີະເດ້ ເປີດຄລິບຫຼາຍກະເກີະ. ວາງເອົາແຫຼະ ວາງເອົາ ວາງເອົາ ບໍ່ຕ້ອງເຄາະມັນ. ສະບາຍດີ. ຫຼາຍເນາະ ບໍ່ຂາຍບໍ່? ສະບາຍດີ. ບໍ່ຂາຍບໍ່ກາເຟ? ບໍ່ຮັບຈ້າງ. ຖາມວ່າບໍ່ຂາຍບໍ່ກາເຟ ບໍ່ຮັບຈ້າງ. ນີ້ນ້ອງເອີຍ ຊາວບ້ານທົ່ງຫວາຍເພິ່ນນະ. ໂອ້ ກໍມາເຫັນຢູ່ພີ້ວ່າເນາະ ບໍ່ໄປລະບໍ່ທົ່ງຫວາຍຊິວ່າ. ໂອ້ຍ ວຽກຍັງຫຼາຍຢູ່ພີ່ນ້ອງ FC ກໍບອກໄປຢູ່ ໄປບ້ານທົ່ງຫວາຍ ໄປຫານ້ອງຊີລີແດ່ ເພິ່ນວ່າຄິດຮອດ. ມັນຊິໄປແນວໃດເດ້ພີ່ນ້ອງເອີຍ ບໍ່ມີຫຍັງຊິໄປຝາກນ້ອງເພິ່ນ. ເວົ້ານ້ອງກໍບໍ່ມີເງິນຊິຊື້ເຄື່ອງເນາະ ເພາະວ່າມີຢູ່ຖົງຍັງຊີບພີ່ນ້ອງເອີຍ ນຳແມ່ ແມ່ດາເພິ່ນ ແມ່ດາເພິ່ນຝາກເງິນມາ 2,000 ບາດ ຍັງບໍ່ທັນຍັດໃສ່ຖົງສ່ຳໃດເຄື່ອງໂຕນ. ມີຫຍັງ ຖ້າວ່າມີບ່ອນໃດກະໄປເອົາເດີ ຖ້າວ່າມີບ່ອນຊິໄປແຈກຈ່າຍ ບ່ອນເຮັດເຂດໃໝ່ໆ ພີ່ນ້ອງເອີຍ ກໍໄປເອົາຢູ່ເຮືອນນັ້ນແຫຼະ. ເຮັດຖົງຍັງຊີບພີ່ນ້ອງເອີຍ ບາງທີມື້ອື່ນພຸ້ນແຫຼະຊິໄປຖ່າຍ ມື້ອື່ນຊິຖ່າຍຊື້ເຄື່ອງຢູ່ເຮືອນນັ້ນແຫຼະ ເພິ່ນອຸດໜູນຢູ່ຮ້ານພີ່ນ້ອງເອີຍ. ທາງແມ່ດາເພິ່ນ ໂອ້ ຢູ່ຝັ່ງໄທ ເພິ່ນໂອນມາແຕ່ດົນແລ້ວ ສອງສາມມື້ນີ້ແຫຼະ ສອງມື້ນີ້ ແຕ່ບ່າວນົງບໍ່ທັນຊື້ເຄື່ອງ. ເພາະຫຍຸ້ງໆນຳແມ່ເຖົ້າລາວບໍ່ສະບາຍພີ່ນ້ອງເອີຍ. ງ່າຍໆ ນ້ອງກໍເລີຍເອີຍ ເຈົ້ານີ້ມີບຸນອີ່ຫຼີໃດເຈົ້າ ບ່າວຕູນເນາະ ເຖິງມາເຮັດຊ່ອຍອີກ ກໍເລີຍມີບຸນຂະໜາດນັ້ນ ໄປຊ່ອຍອ້າຍເກັບກາເຟເດີຈ້ະ. ແມ່ນບໍ່? ໄປຊ່ອຍອ້າຍໄປເກັບກາເຟເດ້ເຈົ້າບັດນີ້ ໄປຈົນແລ້ວສວນ ເອົາມາ ນ້ອງທິບຈັນ ໂອເຄ ເອົາມາ. ເຮັດແຮງໆ ແຂງແຮງ ເຮັດແບບເຈົ້າແອບ ເຈົ້າຝຶກແອບ ເພາະຂາດສານອາຫານພີ່ນ້ອງເອີຍ. ນ້ອງທິບປະຈັນ ແບບບໍ່ມີເຫື່ອມີແຮງອີຫຍັງ. ທິບປະຈັນ ບໍ່ເປັນບໍ່? ເປັນຢູ່ບໍ່? ເປັນຢູ່. ເປັນນະ ລອງເບິ່ງ. ແອບເອົາແລ້ວເວີຍ. ມັນຍັງເອົາເປືອກກັນ ໂອ້ວ່າ ຫຼານບໍ່? ຄິດວ່າເອົາເປືອກໃຫ້ພໍ່ເດ້ເນາະ ບໍ່ແມ່ນເນາະ ກັບພໍ່ເດ້. ອາອຸ່ນ ອາກະນີ້ກໍອາກະເນາະ ອາກະອານ້ອຍ ອາກະພໍ່ບໍ່? ພໍ່ເຖົ້າ ອາກະ ອາກະຍ່າ. ບໍ່ຄືກັນບໍ່? ກັນດອນກັບ ບໍ່ ບ້ານນາຮັງ ບໍ່ຄືເນາະ. ໂອ້ ບາໂທ້ ມາຊື້ເຢັດ ບໍ່ໃສ່ພຽກຍັງຊື້. ນີ້ລາວບໍ່ເປັນ ເຫັນບໍ່? ແອບເດ້ ໃຫ້ມັນຝຶກເດ້. ມັນຊິກ້າມຊີ້ນມັນຍືດມັນຫຍັງບັດ ເຈົ້າບໍ່? ກ້າມຊີ້ນມັນຊິແຂງ ແຂງແຮງເດ້ ແບບເຮົາຝຶກເດ້ ເຈົ້າບໍ່? ຝຶກກ້າມຊີ້ນກ້າມຫຍັງແຂງແຮງ. ຫື? ກິນເຂົ້າຫຼາຍ ຢ້ານໝົດອີກພີ່ນ້ອງເອີຍ ເຂົ້າໜ້ອຍດຽວ ປະຢັດເຂົ້າ ຂາດທາດອາຫານ. ມີແຕ່ທ້ອງ ມີແຕ່ທ້ອງບໍ່? ກິນເຂົ້າຫຼາຍກະ ເປັນຈັ່ງໃດ? ກິນເຂົ້າຫຼາຍກະ ໂຕຈ່ອຍ. ໂຕບໍ່ຕຸ້ຍ. ກິນເຂົ້າຫຼາຍກະໂຕຈ່ອຍພີ່ນ້ອງເອີຍ. ເພາະວ່າໂຕຈ່ອຍຂາດທາດອາຫານເດ້ນ້ອງເພິ່ນ ພໍ່ແມ່ລ້ຽງເນາະ ແມ່ນບໍ່ເລີຍ? ໂດຍ. ເພິ່ນກໍຄືພໍ່ແມ່ເພິ່ນວ່າແຍກທາງກັນແຕ່ນ້ອຍໆເພິ່ນເນາະ ແຕ່ວ່າເພິ່ນ ນ້ອງທິບພະຈັນເພິ່ນ ຝຶກຮຽນແອບ. ອກເມືອ. ແມ່ນຫຍັງເພິ່ນວ່າ? ເພິ່ນວ່າຕົວເອງຊົ່ວ. ຮະ? ເພິ່ນວ່າຕົວເອງຊົ່ວ ເຮັດຫຍັງ ເຮັດຫຍັງບໍ່ເປັນ. ໂດຍ ຢ່າໄປເວົ້າຕົວເອງ ຢ່າເວົ້າຕົວເອງແຕ່ນັ້ນຕິເດີ ໃຫ້ກຳລັງໃຈເອງໄດ້ເວີຍ. ບໍ່ໃຫ້ເວົ້ານັ້ນເດີ ຍິນບໍ່? ບໍ່ໃຫ້ເວົ້າ ບໍ່ດູຖູກຕົວເອງເດີ ບໍ່ມີໃຜເກັ່ງມາແຕ່ເກີດເດີ ຍິນບໍ່? ຢ່າດູຖູກຕົວເອງເດີເວີຍ ດູຖູກຕົວເອງມັນບໍ່ດີເດ້ພີ່ນ້ອງເອີຍ. ນ້ອງທິບປະຈັນເພິ່ນແບບ ມັນຕ້ອງຮຽນຕົນເອງ. ບໍ່ດູຖູກຕົວເອງວ່າ ເຮົາແບບເປັນຄົນຊົ່ວວ່າ ບໍ່ແມ່ນເຮົາຊົ່ວ ແບບເຮົາຍັງບໍ່ມີຄົນສອນແມ່ນບໍ່? ໂດຍ. ອັນນີ້ຈະມາຢູ່ນຳນ້ອງກະເດີຍ ນຳເອື້ອຍ ແລ້ວກະຝຶກເອົາເດີ ອັນໃດມັນດີ. ໃຫ້ນ້ອງກະເດີຍກະສອນນ້ອງເພິ່ນ ຍິນບໍ່? ໂດຍ. ອັນຕົວໃດມັນດີໆ ກະສອນນ້ອງໃຫ້ມັນຄັກ ເອົາໄປເຮັດ. ບໍ່ແມ່ນວ່າເຮົາໂງ່ ເຮົາບໍ່ສະຫຼາດ ບໍ່ແມ່ນເດ້ເດີ. ໂດຍ. ມັນຢູ່ທີ່ຫົວເຮົາເດ້. ເຮົາບໍ່ດູຖູກຕົນເອງ ຖືວ່າສົມບູນແລ້ວ ຄົນເຮົາ ຍິນບໍ່? ໝູ່ດູຖູກນີ້ຍັງເຈັບໃດ໋ ບໍ່ເຈັບປານໃດ ຍິນບໍ່? ໝູ່ດູຖູກເດີ. ຄັນເຮົາດູຖູກຕົວເອງນີ້ຊິເຈັບ ເຈັບກວ່າຕົວເອງ ຍິນບໍ່? ຮະ? ກະດູຖູກກະຄືເຮົາ ກະຄືຈະເວົ້າແລ້ວວ່າເຮົາຊົ່ວຫັ້ນເດ້ ໃຈບໍ່? ຫັ້ນແຫຼະດູຖູກ ແບບຊົ່ວເຮັດຫຍັງບໍ່ເປັນວ່ານະ ເຂົ້າໃຈບໍ່? ແບບຍັງເຮັດຫຍັງບໍ່ເປັນ ຫັ້ນຄືວ່າເຮົາດູຖູກຕົວເອງ ຍິນບໍ່? ລອງເຮັດກ່ອນ. ບໍ່ລອງ. ຖ້າວ່າໝູ່ດູຖູກເຮົານີ້ ເຮົາເຈັບຢູ່ ແຕ່ບໍ່ປານໃດ ໃຈບໍ່? ໂດຍ. ຖ້າວ່າເຮົາດູຖູກຕົນເອງນີ້ ແບບເຈັບແຮງເລີຍ. ເຮົາຕ້ອງໃຫ້ກຳລັງໃຈຕົວເອງ ບໍ່ມີຫຍັງດອກ ຊິເໜືອຄວາມພະຍາຍາມເຮົາ ເຮົາເຮັດ ຄັກບໍ່? ສີມືຕົວເອງຕູນ. ສຸດຍອດ. ເອົາ ໄປ ນ້ອງ ຕັກເຕັມຫັ້ນ. ໃຫ້ຜູ້ສາວນີ້ບໍ່ເຮັດເນາະ. ໃຜ? ຜູ້ສາວບໍ່ເຮັດ. ບໍ່ໃຫ້ຜູ້ສາວນີ້ບໍ່ເຮັດເນາະ. ເຈົ້າຢາກຈ້າງເດ້ຕອນນັ້ນ. ບໍ່ໄດ້ຈ້າງ. ເຈົ້າຫາເຂົາເດ້. ຫາພີ່ນ້ອງ. ຜູ້ສາວເຈົ້າຫາອີ່ຕົ້ນເຈົ້າຕອນນັ້ນ ແມ່ນບໍ່ນ້ອງກະເດີຍ? ໂດຍ. ນີ້ນ້ອງກະເດີຍກັບພີ່ນ້ອງເພິ່ນກໍບໍ່ມີເດ້ ແມ່ນບໍ່? ບໍ່ຫຼາຍເນາະ. ໂດຍ. ແລ້ວເຂົາໄປເກັບກາເຟແມ່ນບໍ່? ໂດຍ. ຕອນ ກາເຟແລ້ວກໍກ່ຽວເຂົ້າ. ຕອນນ້ອງບອງເຮັດຫັ້ນ ເຂົາບໍ່ທັນເຮັດຫຍັງເດ້ຕອນນັ້ນ ບໍ່ທັນເກັບກາເຟກໍຍັງ ແມ່ນບໍ່ຕູນ? ບໍ່ທັນເກັບ ບໍ່ທັນໄປ ບໍ່ທັນຮອດອັນນັ້ນຊ້ຳ. ຈັກນາທີ? 23. ກົດໄວ້ກ່ອນຈັກໜ່ອຍ. ໂອເຄ ພີ່ນ້ອງເອີຍ ຈົນມືດຈົນຄ່ຳວ່າຊິເຂົ້າໄປຫານ້ອງບອງນີ້ ຈັກຊິທັນຈະບໍ່ ເຂົ້າໄປຫາແຕ່ນ້ອງບອງນີ້ແຫຼະ ນ້ອງອຳພອນພຸ້ນແຫຼະ ມື້ອື່ນພຸ້ນແຫຼະ ຈັ່ງວ່າກັນ ພີ່ນ້ອງເອີຍເນາະ. ຖ້າບໍ່ຕູນ ຕູນເອີຍ ເພາະມືດແຮງພີ່ນ້ອງ ວ່າຊິຖ່າຍຢູ່ລຸ່ມ. ເມື່ອຈົນຄ່ຳຈົນມືດເນາະ ເຂົາກະ ໂອ້ ພີ່ນ້ອງເອີຍ ເອົາ ຢູ່ຫັ້ນແຫຼະ ເປື້ອນ ພີ່ນ້ອງເອີຍ ບໍ່ແຈ້ງປານໃດເນາະ. ເຫັນຢູ່ບໍ່ ຮຸ່ງ ເຫັນຢູ່ບໍ່? ມາເບິ່ງ ເຫັນຢູ່ບໍ່? ເຫັນບ່າວຢູ່ບໍ່? ແຈ້ງບໍ່? ແຈ້ງແລ້ວຄົນຂາວ ຈັ່ງໃດຄົນດຳເຂົ້ານະບໍ່ເຫັນເລີຍ. ມາ ມາ ໃຫ້ລາງວັນ ຄົນກໍ່ຜູ້ດຽວ ພີ່ນ້ອງເອີຍ. ເພິ່ນກໍ່ຜູ້ດຽວເດ້ ກໍ່ຜູ້ດຽວໄດ້ເລີຍ. ຍັງບໍ່ທັນໄດ້ລົງຄລິບໄດ້ເລີຍ. ລາງວັນ ຄືອະໄລ? ເປັນຫຍັງນີ້? ລາງວັນແຫຼະ. ກໍບໍ່ເຂົ້າໃຈຫຼາຍ. ເຂົ້າທະນາຄານແລ້ວບັດນີ້ ໄດ້ອັນນີ້ແລ້ວນີ້. ເປັນຫຍັງນີ້? ຮະ? ຂະໜົມເດ້ ລອງກິນເບິ່ງ ແຊບບໍ່? ຂະໜົມເດ້ພີ່ນ້ອງເອີຍ ຕອນທະນາຄານເພິ່ນເອົາໃຫ້ເດີ. ໂອ້ ຊັອກໂກແລັດ. ຊັອກໂກແລັດບໍ່? ແຊບຢູ່ບໍ່? ຫຶ? ຈັກໃສ່ລາຍຊື່ຫຼັງ. ຕົວບັນຊີກໍເອົາໄວ້ທັນຈົດ ເອີຍ. ອ່ານເບິ່ງຊື່ມັນຢູ່ເດ້. ຊື່ພໍ່ ແສງວິໄລ ແສງວິໄລ. ໂດຍ. ພໍ່ແສງຊື່ເນາະ. ພໍ່ແສງ. ຊື່ພໍ່ແສງເພິ່ນ ພີ່ນ້ອງເອີຍ ຢູ່ອາເມລິກາ. ເພິ່ນໃຫ້ເງິນທາງບ່າວຕູນ ພີ່ນ້ອງເອີຍເນາະ ໃຫ້ຂອງຂວັນ ຊື້ນ້ຳມູກນ້ຳມັນເພິ່ນວ່າ ແລ້ວກະພໍ່ເພິ່ນກໍເວົ້ານຳເຈົ້າແລ້ວເນາະ. ເພາະວ່າເພິ່ນໂອນມາ 200 ພີ່ນ້ອງເອີຍເນາະ. ບ່າວຕູນກັບບ່າວນົງນີ້ຄົນ 150 ຫຼຽນ. ຄົນລະ 50. 150. ຄົນລະ 150. ແມ່ນນະ. ຄົນລະ 50. ລ້ານຫ້າເດ້. ລ້ານຫ້າ ແມ່ນລະ. ຄົນ 150. ບໍ່ແມ່ນ 150 150 3 ລ້ານ. ເອົາ ກໍ 3 ລ້ານເລີຍ ຄົນລະ 150 ບໍ່ແມ່ນບໍ່? ຄົນລະ 150 ຄົນລະ 3 ລ້ານ. ບໍ່ແມ່ນເລີຍ. ບໍ່ແມ່ນ. ຄົນລະຫ້າ ເທົ່າໃດ? ຄົນລະລ້ານຫ້າ ເທົ່າໃດ? ເວີຍ ເວົ້າພາສາລາວກໍໄດ້ນະ ເວົ້າເງິນລາວເລີຍກໍໄດ້. ເພາະວ່າ 200 ຫຼຽນເນາະ ໃຫ້ແມ່ນບໍ່ເນາະ? 200 ຫຼຽນຫັ້ນນະ. 200 ຫຼຽນ ພີ່ນ້ອງ ມັນຖືກຢູ່ ຍັງ 200 ແມ່ນບໍ່? ໂດຍ 250 ເນາະ ບັດນີ້ເນາະ 250 ຫານກັນແມ່ນບໍ່? ມັນກໍຖືກຢູ່ 2 ລ້ານນະ ຄົນລະລ້ານຫ້າ ພີ່ນ້ອງເອີຍ. ເພິ່ນແບ່ງໃຫ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15 ລ້ານໜຶ່ງຫັ້ນເພິ່ນໃຫ້ເຈົ້າ 500,000 ຫັ້ນໄປຊື້ຂອງກິນລ້ຽງນ້ອງເພິ່ນ ເພິ່ນວ່າເຫັນວານນີ້ກິນກາເຟ ເພິ່ນວ່າ ຕຳສົ້ມໝາກຫຸ່ງ ເພິ່ນວ່າ ບໍ່ມີຫຍັງ ພີ່ນ້ອງເອີຍ ເພິ່ນວ່າ ເລີຍອີ່ຕົ້ນບາດນີ້ເນາະ. ໂດຍ ພໍ່ເພິ່ນອີ່ຕົ້ນ ເພິ່ນວ່າ ກໍເລີຍວ່າໃຫ້ບ່າວຕູນເພິ່ນລ້ຽງແດ່ ເພິ່ນວ່າ ບັດໄປເກັບກາເຟ ຫຼືວ່າຢາກລ້ຽງມື້ອື່ນມື້ຮືກໍລ້ຽງ. ວ່າງໝົດລະ. ມື້ໃດວ່າງ ພີ່ນ້ອງເອີຍເນາະ ກໍເລີຍຊິມອບໃຫ້ທາງນ້ອງເພິ່ນເລີຍ ພີ່ນ້ອງເນາະ. ເອົາ ຂອບໃຈ. ໂດຍ ພີ່ນ້ອງເອີຍເນາະ ເປັນບໍ່ຖ່າຍ ກົດປຸ່ມກາງ ກຸ່ມລຸ່ມສີຂາວ ສີຂາວ ລຸ່ມ ໂອເຄ ໄດ້ແລ້ວ ພີ່ນ້ອງເອີຍເນາະ ມີແຕ່ແນວນັ້ນແຫຼະ. ໂດຍ. ມີແຕ່ຂໍຂອບໃຈທາງພໍ່ເພິ່ນແຫຼະ ຢູ່ສະຫະລັດອາເມລິກາພຸ້ນແຫຼະ ເພິ່ນກະ ພີ່ນ້ອງເອີຍເນາະ ເພິ່ນຊັບພອດ ເພິ່ນວ່າຜູ້ໃຫຍ່ຜູ້ເຕເພິ່ນກະຫຼາຍທ່ານເນາະ. ໂດຍ. ທີ່ຊ່ວຍເຫຼືອທັງບ່າວນົງ ບ່າວຕູນເນາະ ທັງທີມງານລາວໃຕ້ ກໍຖືວ່າບ່າວນົງ ເພິ່ນເຫັນບ່າວນົງກັບບ່າວຕູນໄປນຳກັນຕະຍ້ອຍຕະຍ້ອຍ ເພິ່ນວ່າ ເຫັນອີ່ຕົ້ນ ເພິ່ນວ່າ ຄືບໍ່ມີໃຜ ເພິ່ນວ່າມີແຕ່ສອງຄົນອ້າຍນ້ອງໄປນຳກັນ ເພິ່ນເຮັດຫັ້ນເຮັດນີ້ນະ ສູ້ຊົນຂະໜາດ ພີ່ນ້ອງເອີຍເນາະ ບໍ່ວ່າຈະເຮັດຄືໃນຫ້ອງນ້ຳນີ້ແມ່ນບໍ່ ຊິຈ້າງເຂົາກະບໍ່ມີໃຜແຫຼະຍາມນີ້ເນາະ. ໂດຍ. ເຂົາເວົ້າແພງອີກບັດນີ້ ເພາະວ່າເຂົາເຮັດວຽກເດ້ ເກັບກາເຟແດ່ ກ່ຽວເຂົ້າແດ່ ພີ່ນ້ອງເນາະ ກໍເລີຍມາເວົ້າແພງ ບ່າວນົງກັບບ່າວຕູນກໍເລີຍ ໂອ້ ອີ່ຕົ້ນນ້ອງເພິ່ນບັດນີ້ເນາະ ອັນຊິຖ້າໃຫ້ຊ່າງມາເຮັດແມ່ນບໍ່? ໂດຍ. ອີ່ຕົ້ນນ້ອງເພິ່ນກໍເຮັດເອົາເອງ ພີ່ນ້ອງເອີຍເນາະ ແລ້ວສ່ຳໃດກໍບໍ່ງາມກໍຢ່າ ພີ່ນ້ອງເອີຍເນາະ ໃຫ້ມັນດີກວ່າຕົວເກົ່າແມ່ນບໍ່? ໂດຍ. ຫັ້ນແຫຼະ ມີແຕ່ຂອບໃຈເພິ່ນ. ໂດຍ. ກຳລັງວ່າຊິນົບ ເອົາ ກ່ອນອື່ນໝົດກໍຕ້ອງຂໍຂອບອົກຂອບໃຈຫຼາຍໆເດີ ທາງພໍ່ແສງທີ່ເມດຕາສົງສານ ຍື່ນມືເຂົ້າມາຊ່ວຍເຫຼືອທັງພວກລູກ ແລ້ວກະທີ່ເຂົ້າໃຈພວກລູກ ຫາກບໍ່ມີເງິນຊິລ້ຽງໃຫ້ນ້ອງໆເນາະ. ໂດຍ. ແຕ່ກໍຂໍໃຫ້ພໍ່ແສງຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ໃຫ້ມາສ່ຳນີ້ກໍໄດ້ກັບພັນເທົ່າ ຮ້ອຍເທົ່າພັນເທົ່າເດີພໍ່ເດີ. ສາທຸ ສາທຸ ຍັງໄງເນາະ ແລະ ມີແຕ່ໄປຊື້ນ້ຳມັນ ຊື້ແລ້ວແຕ່ນ້ອງຊິໄປຊື້ແລ້ວເດີ. ໂດຍ. ມອບໃຫ້ນ້ອງເພິ່ນແລ້ວ ພີ່ນ້ອງເອີຍເນາະ ກໍຮອດມື້ ຮອດມື້ບ່າວຕູນແລ້ວ ພີ່ນ້ອງເນາະ ທາງພໍ່ເພິ່ນມອບໃຫ້ບ່າວນົງ ບ່າວນົງໄປເອົາຕອນເຊົ້າຫັ້ນແຫຼະ ເພິ່ນໂອນມາຕອນເຊົ້າ ພີ່ນ້ອງເນາະ. ບ່າວນົງກໍເຂົ້າໄປເອົາ ແລ້ວກໍແລ່ນມານີ້ເລີຍ ມາແຕ່ເຊົ້າ ແຕ່ເຊົ້າພຸ້ນເດ້ ພີ່ນ້ອງ ມານີ້ກໍຮອດນີ້ກໍ 10 ໂມງເນາະ. ເພາະວ່າບ່າວນົງກິນເຂົ້າກິນນ້ຳມີແດ່ ພີ່ນ້ອງເອີຍ ເຮັດກິນເຮັດຢາ ເອີ້ນວ່າເມຍນີ້ຢູ່ເຮືອນ ເອີ້ນວ່າເພິ່ນກໍທ້ອງຫັ້ນນະ ບ່າວນົງກໍນີ້ເມືອຄ່ຳແລ້ວນີ້ ພີ່ນ້ອງເອີຍເນາະ ຊິເຂົ້າໄປຫານ້ອງບອງອີກໜ້ອຍໆ ເພາະຊິໄປມອບເງິນໃຫ້ນ້ອງເພິ່ນອີກ ເພາະວ່າພໍ່ເພິ່ນມອບໃຫ້ 500,000 ອີກ 500,000 ກີບ ເພິ່ນວ່າອີ່ຕົ້ນ ແຕ່ນ້ອງ ຫ້ນ້ອງອຳພອນອີກ 500,000 ແຕ່ວ່າບ່າວນົງບໍ່ທັນເອົາມື້ນີ້ ບໍ່ທັນເອົານີ້ ມີແຕ່ມື້ອື່ນພຸ້ນແຫຼະ ມີແຕ່ ບໍ່ທັນ ໄປມອບໃຫ້ແຕ່ນ້ອງບອງນີ້ແຫຼະ ໂດຍ ແລ້ວກໍກັບເລີຍເນາະ ໂດຍ ມື້ອື່ນຈຶ່ງບ່າວຕູນເຂົ້າມາແຕ່ເຊົ້າໄປມອບໃຫ້ ໂດຍ ຖ້າມີເງິນຈາກຜູ້ໃຫຍ່ເພິ່ນ ນ້ອງເພິ່ນມາແຕ່ເຊົ້າກໍຈັກໜ້ອຍ ຕອນແລງ ຄ່ຳບໍ່? ໂດຍ ເບິດຄ່ຳ ເຈົ້າເມືອເດິກແລ້ວ ໂດຍ ອ້າຍຖ່າຍທຳແລ້ວ ນ້ອງກໍຊິຖ່າຍຕໍ່ແລ້ວ ແມ່ນ ເຈົ້າກໍເມືອເດິກແລ້ວເຈົ້າ ໂດຍ ກິນເຂົ້າກິນນ້ຳເຮືອນນ້ອງເພິ່ນເນາະ ໂດຍ ເຫັນໜ້າໝົດມື້ເດ້ມື້ນີ້ ຄິດຮອດ ເອົາ ເວົ້າຄວາມຊື່ນີ້ຄິດຮອດ ກໍຄິດຮອດແລ້ວ ທຳມະດາແຫຼະເນາະ ຄິດຮອດ ຮັກໃໝ່ປາມັນ ເອີ້ນວ່າເຂົ້າໃໝ່ປາມັນ ທຳມະດາເດ້ພີ່ນ້ອງເອີຍ ຄິດຮອດກັນແຫຼະ ບໍ່ເຫັນກັນມື້ໜຶ່ງກໍຄິດຮອດ ເພາະເຄີຍໄປນຳກັນເດ້ ຕາຍ່ອຍຕາຍ່ອຍເນາະ ໂດຍ ມີແຕ່ນັ້ນແຫຼະ ຮັກແພງກັນຍາວໆ FC ເພິ່ນກໍເອີ້ນວ່າ ຂໍໃຫ້ສົມຫວັງແຫຼະ ເພິ່ນວ່າເນາະ ເກັບເງິນເກັບຄຳ ເຮັດເຮືອນເຮັດຊານເດີ ໂດຍ ເອົາ ພີ່ນ້ອງເອີຍເນາະ ຄລິບນີ້ບ່າວນົງກໍກ່ອນເມືອກໍຂໍຂອບໃຈທາງຜູ້ໃຫຍ່ໃຈບຸນເພິ່ນ ທາງພໍ່ແສງເດີເນາະ ຢູ່ສະຫະລັດອາເມລິກາພຸ້ນແຫຼະເນາະ ພ້ອມຄອບພ້ອມຄົວເດີພໍ່ເດີ ຂໍໃຫ້ຢູ່ດີມີແຮງ ເອີ້ນວ່າສຸກກາຍສະບາຍໃຈ ເອີ້ນວ່າທານໜ້ອຍຂໍໃຫ້ໄດ້ຫຼາຍໆ ທານໃຫ້ 10 ເອີ້ນວ່າທານ 10 ຂໍໃຫ້ໄດ້ພັນເທົ່າພັນເທົ່າເດີພໍ່ເດີເນາະ ກັບໄປຫາທາງພໍ່ທາງຄອບຄົວ ສຸຂະພາບຮ່າງກາຍແຂງແຮງ ແຂງແຮງ ໝົດພ້ອມຄອບພ້ອມຄົວເດີພໍ່ເດີ ສາທຸ ສາທຸ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ຄລິບໜ້າ ຄລິບນີ້ບ່າວນົງກັບບ່າວຕູນ ແລະ ນ້ອງກະເດີຍ ກໍຂໍຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ພີ່ນ້ອງເອີຍ ໄປ ບາຍບາຍ ເນາະ.